ເຈົ້າ ສະບາຍດີ ມາພົບກັບຊ່ອງ News Scanner ຕາມເຄີຍເນາະ. ສຳລັບຄລິບນີ້ແມ່ນຈະມາເວົ້າເລື່ອງການຍິງເຄື່ອງບິນຮົບ Su-30 ຂອງຣັດເຊຍຕົກໂດຍຢູເຄຣນ, ເຊິ່ງຢູ່ໃນຊ່ວງສະເຫຼີມສະຫຼອງວັນແຫ່ງໄຊຊະນະຂອງຣັດເຊຍ ຫຼືວ່າ Victory Day ໃນຊ່ວງວັນທີ 9 ນີ້, ຣັດເຊຍໄດ້ສະເໜີຂໍຢຸດຍິງເປັນເວລາ 3 ວັນ, ແຕ່ວ່າທາງເຊເລັນສກີແມ່ນປະຕິເສດ. ສະນັ້ນຖືວ່າກໍຍັງມີການຍິງກັນຢູ່ປົກກະຕິເນາະ. ລ່າສຸດນີ້ໜ່ວຍງານຂ່າວກອງດ້ານການປ້ອງກັນປະເທດຂອງຢູເຄຣນ ຫຼືວ່າ DIU ໄດ້ອອກມາເຜີຍວິດີໂອ ແລະກໍລາຍງານວ່າໄດ້ຍິງເຄື່ອງບິນຮົບແບບ Su-30 ຂອງຣັດເຊຍຕົກ, ເຊິ່ງໃນຮູບພາບແມ່ນຮູບປະກອບເນາະ, ສ່ວນເຫດການຈິງແມ່ນຢູ່ໃນວິດີໂອເທົ່ານັ້ນ. ເຊິ່ງຢ້ຳວ່າການປະຕິບັດໃນຄັ້ງນີ້ເປັນຄັ້ງແລກໃນປະຫວັດສາດທີ່ເຄື່ອງບິນສູ້ຮົບໄດ້ຖືກຍິງຕົກໂດຍໂດຣນທະເລ ຫຼືວ່າເຮືອຂະໜາດນ້ອຍທີ່ບໍ່ມີຄົນຂັບ. ເຊິ່ງໃນວິດີໂອແມ່ນສະແດງການຢືນຢັນພຽງແຕ່ການຍິງເຄື່ອງບິນຣັດເຊຍຕົກໜຶ່ງລຳ. ແຕ່ເຖິງຢ່າງໃດກໍຕາມ, ບຸດດານອບ ຫົວໜ້າໜ່ວຍງານຂ່າວກອງຢູເຄຣນໄດ້ຢືນຢັນວ່າຍິງ Su-30 ຕົກເປັນຈຳນວນສອງລຳ. ເຊິ່ງສື່ຕາເວັນຕົກຫຼາຍໆສື່ ລວມທັງຣອຍເຕີ ກໍໄດ້ອອກມາລາຍງານຂ່າວນີ້, ແຕ່ວ່າຍັງບໍ່ທັນມີການຄອນເຟີມຈາກທາງຣັດເຊຍເນາະ ວ່າໄດ້ເສຍ Su-30 ໄປເປັນຈຳນວນສອງລຳແທ້ບໍ່. ຄິຣິໂລ ບຸດດານອບ ຫົວໜ້າໜ່ວຍງານຂ່າວກອງດັ່ງກ່າວ ຍັງໄດ້ໃຫ້ຂໍ້ມູນອີກວ່າ ເຄື່ອງບິນລຳດັ່ງກ່າວແມ່ນໄດ້ຖືກຍິງເທິງກາງອາກາດ ແລະກໍຕົກລົງໃນທະເລດຳ, ເຊິ່ງນັກບິນຂອງເຄື່ອງບິນລຳທຳອິດແມ່ນຍັງມີຊີວິດ ແລະໄດ້ຮັບການຊ່ວຍເຫຼືອກູ້ໄພໂດຍເຮືອຂອງພົນລະເຮືອນ. ສ່ວນນັກບິນຄົນທີສອງແມ່ນເຊື່ອວ່າອາດຈະເສຍຊີວິດແລ້ວ. ສ່ວນສິ່ງທີ່ໃຊ້ຍິງຕົກແມ່ນເຮືອຂະໜາດນ້ອຍໄຮ້ຄົນຂັບແບບມາກູລາ 7 ທີ່ຢູເຄຣນອາດຈະດັດປັບໃຫ້ສາມາດໃຊ້ຍິງທັງຂີປະນາວຸດ AIM-9 ຂອງສະຫະລັດ ແລະກໍ R-73 ຂອງໂຊວຽດ. ເຊິ່ງຄັ້ງນີ້ຫຼາຍສື່ກໍກ່າວວ່າໜ້າຈະເປັນ R-73 ເຊິ່ງມັນເປັນຂີປະນາວຸດອາກາດສູ່ອາກາດ. ແຕ່ວ່າຢູ່ໃນຊ່ວງສົງຄາມນີ້ ຢູເຄຣນແມ່ນໄດ້ດັດປັບໃຫ້ຂີປະນາວຸດແບບອາກາດສູ່ອາກາດ ໃຫ້ມາເປັນຂີປະນາວຸດແບບພື້ນສູ່ອາກາດໄດ້. Su-30 ນີ້ແມ່ນມີລາຄາຢູ່ປະມານລຳລະ 50 ລ້ານໂດລາສະຫະລັດ. ຖ້າວ່າເຫດການຄັ້ງນີ້ເປັນຄວາມຈິງ, ການທີ່ຖືກຂີປະນາວຸດລາຄາຖືກແບບ R-73 ຍຸກໂຊວຽດຍິງຕົກ, ຖືວ່າການປະຕິບັດການໃນຄັ້ງນີ້ ຝ່າຍຢູເຄຣນແມ່ນໄດ້ຮັບຄວາມຄຸ້ມຄ່າຫຼາຍ. ສຳລັບ Su-30 ແລ້ວ, ປັດຈຸບັນແມ່ນມີຢູ່ 15 ປະເທດທີ່ນຳໃຊ້. ໃນອາຊຽນກໍມີຫຼາຍປະເທດພໍສົມຄວນເນາະ ທີ່ມີການນຳໃຊ້ Su-30 ຢ່າງຫວຽດນາມ, ອິນໂດເນເຊຍ, ມາເລເຊຍ ແລະກໍພະມ້າ. ຂໍຂອບໃຈ.